ເຈົ້າ ສະບາຍດີທ່ານຜູ້ຊົມຜູ້ຟັງທີ່ທາງບ້ານ, ພົບກັນອີກຄັ້ງໜຶ່ງໃນເວລາຂອງລາຍການແອັບຂອງລາວແຮັບ. ຊ່ວງນີ້ກໍເປັນຊ່ວງໜ້າຝົນ, ຊ່ວງລະດູຝົນ, ເຊິ່ງເປັນລະດູການຂອງການເພາະພັນຂອງຍຸງ. ມື້ນີ້ທ່ານໝໍຈະມາເວົ້າເລື່ອງໝວດອາການຂອງການໄຂ້ເລືອດອອກ. ກະຄືເຮົາຮູ້ ລະດູການລະດູຝົນແມ່ນພະຍາດໄຂ້ເລືອດອອກຈະຖືກເກີດຂຶ້ນຢູ່ໃນຕະຫຼອດປີ, ເວົ້າລວມບໍ່ສະເພາະຢູ່ໃນລະດູຝົນເນາະ, ນັບແຕ່ເດືອນນີ້ໄປຮອດເດືອນ 11 ພຸ້ນ ອີງຕາມສະຖານະການ, ເພາະວ່າຍຸງໄອແດດນີ້ມັນກໍແຜ່ພັນໄດ້ງ່າຍຢູ່ໃນລະດູຝົນເນາະ. ກໍໄຂ້ເລືອດອອກກໍໂດຍທົ່ວໄປແມ່ນພະຍາດທີ່ເກີດຈາກເຊື້ອໄວຣັສ, ເອີ້ນວ່າເຊື້ອໄວຣັສແດງ. ຖ້າຫາກວ່າມັນເກີດຂຶ້ນທີ່ບໍ່ໄດ້ຮັບການບົ່ງມະຕິ ແລ້ວກໍປິ່ນປົວຢ່າງທັນການ, ພະຍາດຈະເຮັດໃຫ້ອາການມີການຮ້າຍແຮງ, ອາດຈະໃຫ້ຄົນໄຂ້ນຳໄປເຖິງການເສຍຊີວິດໄດ້. ເຊື້ອໄວຣັສນີ້ມັນມີຢູ່ສີ່ຊະນິດ, ນັບແຕ່ແດງໝາຍເລກ 1 2 3 4. ຖ້າຜູ້ໃດຕິດເຊື້ອແດງ ອາດຈະມີພູມຄຸ້ມກັນຢູ່ຕະຫຼອດຊີວິດ. ເວົ້າຢ່າງນີ້ບໍ່ໝາຍວ່າຄົນຜູ້ໜຶ່ງຈະຕິດໝົດສາມສີ່ເຊື້ອໃນບາດດຽວ ແລ້ວກໍແມ່ນວ່າຕິດຄັ້ງໜຶ່ງແລ້ວຈະບໍ່ເປັນໄປອີກ, ເພາະວ່າມັນມີຫຼາຍສາຍພັນທີ່ແຕກຕ່າງກັນ ແລະ ມັນອາດຈະເປັນໝູນວຽນຮອບຊ້ອນກັນຢູ່ໃນຊ່ວງໄລຍະປີ ຊ່ວງລະດູການຂອງມັນ. ອາການຂອງໄຂ້ຍຸງກໍມີອາການໄຂ້ທີ່ສູງ, ມີອາການເມື່ອຍລ້າ, ປວດຕາມຂໍ້ດູກ ແລະກໍຄວາມຜິດປົກກະຕິຂອງເສັ້ນເລືອດ, ມີອາການເລືອດອອກ, ເລືອດຊຶມຢູ່ຕາມຮ່າງກາຍ, ຄວາມດັນອາດຈະຫຼຸດລົງ. ແລະ ມື້ນີ້ຈະເວົ້າເຖິງຖ້າວ່າອາການຮ້າຍແຮງ ແລ້ວມັນຈະເປັນແນວໃດ. ແຕ່ຢ່າລືມວ່າໝວດອາການທີ່ກ່າວມາເມື່ອກີ້ນີ້ ມັນຈະຫຼົງກັບໄຂ້ຫວັດໃຫຍ່ເນາະ, ຈະຫຼົງກັບໄຂ້ຫວັດໃຫຍ່. ສະນັ້ນ ຖ້າດີທີ່ສຸດ ຖ້າຫາກມັນມີອາການໄຂ້, ເມື່ອກ່ອນທ່ານໝໍໄດ້ແນະນຳວິທີເອົາປະຫຼອດຕິດຕາມອາການຊີວິດ ແລະ ຄວນໄປປຶກສາໝໍໂດຍດ່ວນເນາະ. ອາການຮຸນແຮງນີ້ກໍມີອາການທີ່ໜັກເນາະ, ເຊິ່ງອາການທີ່ກ່າວເຂົ້າມາເຖິງ ເປັນຕ້ອງມີການໄຂ້, ອາການເຈັບບົກຕາ, ເຈັບຫົວເປັນຜື່ນ, ປວດຕາມຂໍ້ດູກ. ພະຍາດມັນຈະເປັນຝັງຕົວຢູ່ປະມານ 4 ເຖິງ 7 ວັນເນາະ, ອັນນີ້ເຖິງ 7 ວັນ. ແລະ ມັນຈະເກີດຂຶ້ນໄດ້ນຳຜູ້ໃຫຍ່ກັບເດັກນ້ອຍ. ສ່ວນສາເຫດຂອງໄຂ້ເລືອດອອກນີ້ແມ່ນວ່າ ກໍແມ່ນຈາກຍຸງ, ຍຸງເອີ້ນວ່າຍຸງໄອແດດ. ຍຸງຊະນິດນີ້ເຄື່ອນໄຫວຢູ່ໃນກາງເວັນ, ຕອນເຊົ້າ, ຕອນສວຍ, ສ່ວນກາງຄືນກໍບໍ່ທັນມີຂໍ້ມູນວ່າມັນຈະເຄື່ອນໄຫວຫຍັງບໍ່, ຕ່າງກັບໄຂ້ຍຸງຊະນິດອື່ນເນາະ. ອີງຕາມອົງການອະນາໄມໂລກ, ສາເຫດຕົ້ນຕໍກໍແມ່ນການລະບາດຂອງຍຸງໄອແດດ, ແຜ່ພັນໄອແດດເນາະ, ທີ່ມີຫຼາຍສາຍພັນ, ມັນກັດ, ຖືວ່າກັດຈາກຕິດເຊື້ອຈາກຜູ້ທີ່ເປັນໄຂ້ຍຸງແລ້ວໄປແຜ່ເຊື້ອໃຫ້ຜູ້ອື່ນອີກ ກໍແຜ່ພັນໄດ້ງ່າຍ. ອັນນີ້ແມ່ນວ່າອາການທີ່ວ່າທ່ານໝໍຢາກໃຫ້ເວົ້າໄປເຖິງວ່າອາການມັນຈະ ບາງທີຖ້າອາການທີ່ມັນເບົາບາງ ມັນຈະຫຼົງໄຂ້ຫວັດ, ແຕ່ວ່າຖ້າມັນຮຸນແຮງ ແນ່ນອນຄົນໄຂ້ຈະທົນບໍ່ໄດ້, ມັນຕ້ອງໄປຫາໝໍ. ຖ້າບໍ່ໄດ້ຮັບການປິ່ນປົວຢ່າງທັນການ ມັນຈະມີອາການປະສາດຈໍຕາເສຍ, ຕາມົວ ເປັນຕົ້ນ. ໃນຜູ້ຍິງທີ່ຖືພານີ້ຄວນເອົາໃຈໃສ່ ແລະ ຜູ້ຍິງທີ່ຢູ່ໃນຮອບວຽນປະຈຳເດືອນ, ອັນນີ້ກໍແຮ່ງເປັນອີກອັນຕະລາຍ, ອັນນັ້ນຄວນລະມັດລະວັງ. ສ່ວນອາທິດໜ້າ ໃນຄລິບໜ້າ ທ່ານໝໍຈະມາເວົ້າເລື່ອງວິທີການບົ່ງມະຕິການກວດຄືຢ່າງໃດ ແລະ ວິທີປ້ອງກັນຂອງໄຂ້ຍຸງລາຍໃນຊ່ວງລະດູຝົນຈະເກີດຂຶ້ນໃດ. ພົບກັນໃນຄລິບໜ້າ. ຊ່ວງນີ້ຂໍເປັນຄລິບສັ້ນໆ ເຕືອນສະຕິເພື່ອປົກປ້ອງຕົນເອງ ແລະ ພີ່ນ້ອງ ແລະ ສຸຂະພາບຂອງຕົນເອງ. ຂໍໃຫ້ທຸກທ່ານມີສຸຂະພາບແຂງແຮງ. ຕິດຕໍ່ມາທາງລາຍການແອັບລາວເຮລໄດ້ເປັນປະຈຳ. ມີຫຼາຍໆໝໍເນາະ ຢູ່ໃນແອັບຂອງພວກເຮົາ, ອາດຈະຕໍ່ສາຍຕົງກໍໄດ້, ຜ່ານຊ່ອງທາງແອັບກໍໄດ້. ຂໍຄວາມໂຊກດີໃຫ້ເກີດມີທຸກທ່ານ. ຂໍຂອບໃຈ.